ສອງ. ນີ້ແຫຼະ ບາງສິ່ງບາງຢ່າງເຮົາຍັງບໍ່ທັນລົງມື ເຮົາກໍຄິດໄປກ່ອນແລ້ວວ່າ ມັນຍາກ ມັນລຳບາກ ຍັງບໍ່ທັນລອງ ຍັງບໍ່ທັນລົງມື. ຄົນເຮົານີ້ ຈິດໃຈເປັນສິ່ງສຳຄັນອີ່ຫຼີ ພໍ່ແມ່ພີ່ນ້ອງ. ບ່າວນົງກໍຈັດຕາມຄຳຂໍຂອງ FC ຫັ້ນແຫຼະ ພໍ່ແມ່ພີ່ນ້ອງ ເພາະວ່າບາງ FC ຫຼາຍຄົນກໍວ່າແນະນຳທາງທີ່ດີນີ້ແຫຼະ ເພິ່ນວ່າເອົາສອງຂຸມດີກວ່າ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄົນ ແລະກະສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ. ມື້ນີ້ບ່າວນົງຊິມາອັບເດດຂຸມຫ້ອງນ້ຳຂອງບ່າວນົງເນາະ ຊຶ່ງກະຫຼັງຈາກທີ່ຂຸດລົງຂຸມໜຶ່ງ ກະມີຫຼາຍໆຄົນໃຫ້ຄວາມສົນໃຈວ່າ ໜ້າຈະຂຸດສອງຂຸມຊິດີກວ່າ ມັນຈັ່ງຊິໄດ້ຫຼາຍປີ ມັນຈັ່ງຊິນານເຕັມ. ບາງເທື່ອຂຸມດຽວມັນອາດຈະຊຶມບໍ່ໄດ້ ຊຶມຊ້າ ເຕັມໄວ ບາງຄົນກະແນະນຳມາ ແຕ່ຫຼັກໆກະບ່າວແຊນກະແນະນຳມາວ່າ ສອງຂຸມດີກວ່າຂຸມດຽວນະ ເຖິງຊິໃສ່ບໍ່ຫຼາຍທໍ່ກະດີກວ່າຂຸມດຽວ ວ່າຊັ້ນເຖາະເນາະ. ນີ້ກະບ່າວນົງກະຂຸດໄດ້ໜ້ອຍດຽວ ຫຼັງຈາກນັ້ນກະ ພີ່ຊາຍຂອງບ່າວນົງນີ້ແຫຼະກະໄດ້ຂຸດເນາະ ເພິ່ນໄດ້ຂຸດລົງເກືອບໄດ້ເມັດໜຶ່ງແລ້ວ ພໍ່ແມ່ພີ່ນ້ອງ. ມື້ເຊົ້າຄ່ອຍເຮັດຕໍ່ ຄ່ອຍໆຂຸດຕໍ່ເນາະ. ນີ້ເພິ່ນກະໄດ້ມາຊ່ອຍບ່າວນົງ ຂຸມແລກນີ້ຖືວ່າເລິກ ເລິກເກີນ 150 ເມັດນີ້ກະເກືອບໄດ້ສີ່ທໍ່ ສີ່ທໍ່ປະມານນີ້ ສີ່ທໍ່ ແລ້ວຢາກຫານໃສ່ໂຕນີ້ ຢາກຫານໃສ່ໂຕນີ້ ຢ້ານໂຕນີ້ໄດ້ໃຊ້ແຄ່ສາມ ພໍ່ແມ່ພີ່ນ້ອງ ສາມທໍ່ ໂຕນີ້ສອງທໍ່ ເພາະວ່າເພິ່ນໃຫ້ມາແຄ່ຫ້າທໍ່ ວ່າຊັ້ນເຖາະ. ເພິ່ນໃຫ້ມາແຄ່ຫ້າທໍ່ນະ ກະເບິ່ງກ່ອນຕາມຄວາມເປັນຈິງ ບາງເທື່ອອາດຈະ ເຮົາເພີ່ມໄດ້ທໍ່ໜຶ່ງກະບໍ່ເປັນຫຍັງ ຕາມອັນນີ້ເຮົາເນາະ ບາງເທື່ອເຮົາກະຈະຊື້ເພີ່ມອີກທໍ່ໜຶ່ງ ພໍ່ແມ່ພີ່ນ້ອງ. ປາໂຕ ຖືວ່າຂຸມທຳອິດນີ້ເລິກ ເລິກເກີນ ຈົນອອກເປັນນ້ຳ ອອກເປັນນ້ຳແລ້ວ ໂອກາດທີ່ນ້ຳມັນຊິຊຶມນີ້ ປ້າ ເປັນໄປຍາກ. ຂະໜາດສ່ຳນີ້ ນ້ຳໃນໜອງກໍບໍ່ຫຼາຍ ນ້ຳກໍຍັງຊຶມອອກມາ ຍັງຊຶມອອກມາ ຖືວ່າເກືອບເຕັມຂຸມ ພໍ່ແມ່ພີ່ນ້ອງ. ກະປະໄວ້ດົນໆນະ ຫ້ວຍ ກະຊຶມມາຫຼາຍເດ້ນີ້ ຢ້ານນ້ຳໂຕນີ້ແຫຼະຊຶມອອກມາ. ແຕ່ວ່າຕົກຍາມແລ້ງກະບໍ່ຮູ້ຄືກັນວ່າມັນຊິຊຶມຂຶ້ນມາບໍ່ ຫຼືມັນອາດຈະແຫ້ງບົກໄປກະໄດ້ເນາະ. ຍາມແລ້ງແຖວເຂດນີ້ກະແລ້ງອີ່ຫຼີ ຂະໜາດນ້ຳບາດານເຈາະ 25 ເມັດກະຍັງບໍ່ມີນ້ຳ ໄດຂຶ້ນກະຍັງບໍ່ມີນ້ຳ ຫົດຕົ້ນໝອກຕົ້ນໄມ້ກະເກືອບບໍ່ທົ່ວນະ. ຂຸມທີສອງນີ້ຖືວ່າເລີ່ມແລ້ວ ພໍ່ແມ່ພີ່ນ້ອງ. ດຽວມື້ອື່ນເຊົ້າຊິຖ່າຍບັນຍາກາດໃຫ້ເບິ່ງການຂຸດ ຕອນແລງກະຊິຂຸດອີກໜ້ອຍໜຶ່ງ. ຫຼັງຈາກມາແຕ່ວຽກກະພໍຊິໄດ້ມາອອກງານ ອອກເຫື່ອອອກແຮງ ພໍໄດ້ໃຫ້ເຫື່ອອອກ ພໍ່ແມ່ພີ່ນ້ອງ ກ່ອນຊິອາບນ້ຳເນາະ. ຖືວ່າໃກ້ກັນຢູ່ ກະບໍ່ໄດ້ກວ້າງສ່ຳກັນເລີຍ ກະບໍ່ໄດ້ກວ້າງເກີນໄປ. ຖ້າກວ້າງຫຼາຍກະຍາມຖົມມັນຍາກ. ບາງຄົນກະຫຼາຍຄອມເມັນແນະນຳວ່າ ກ່ອນຊິຖົມ ກ່ອນຊິອັນນີ້ ຫາເອົາເສດອິດ ເສດປູນ ເສດຫີນ ເສດຫີນກະຕາມອ່ານຄອມເມັນມານີ້ກະແມ່ນຄວາມເພິ່ນ ເອົາເສດອິດເສດປູນຕາມທີ່ເຄີຍເຮັດມາຢູ່ດອກ ຕອນສະໄໝບວດ ຄູບາອາຈານເພິ່ນກະເອົາເສດອິດເສດປູນ ເສດປູນເນາະ ມາ ເອີ້ນວ່າມາຫຍັງກະ ຖົມໆຂອບໆກ່ອນ ຖົມຂອບໆກ່ອນ ເພື່ອໃຫ້ມັນຊຶມດີ ເພື່ອໃຫ້ມັນລະບາຍນ້ຳ ເພື່ອໃຫ້ມັນມີອາກາດລະບາຍນ້ຳອອກໄດ້ດີ. ນີ້ຂໍ້ມູນຈາກພໍ່ແມ່ພີ່ນ້ອງຝັ່ງໄທເພິ່ນເວົ້າມາ ອາດຈະເປັນຄວາມຈິງອີ່ຫຼີ ພໍ່ແມ່ພີ່ນ້ອງ ບໍ່ອາດແຫຼະ ເປັນຄວາມຈິງນັ້ນແຫຼະເນາະ ຕາມທີ່ບ່າວນົງເຄີຍເຮັດກັບເພິ່ນເຮັດຈັ່ງຊັ້ນ. ເພິ່ນອາດຈະເອົາເສດອິດເສດປູນ ແຕ່ແຖວນີ້ມັນບໍ່ມີເສດອິດເສດປູນນີ້ ຄິດຍາກຢູ່ ຊິເອົາເສດຫຍັງເນາະ. ເສດຫີນກະເສດນ້ອຍໆ ພໍ່ແມ່ພີ່ນ້ອງ ຫຼືຊິເອົາເສດຫີນພວກນີ້ບໍ່? ເສດຫີນພວກທີ່ຂຸດຂຶ້ນມາ ນີ້ໆ ພວກນີ້ຊິໄດ້ຢູ່ ພວກນີ້ ເພາະວ່າມັນເປັນຫີນດ້ານສຸດທ້າຍໆ ຂຸດທ້າຍໆໝູ່ ແລ້ວມັນຂຶ້ນມາພໍດີເລີຍ. ເອົາພວກນີ້ລົງກ່ອນບາດນີ້ເນາະ ແຕ່ກ່ອນພວກດິນຂຶ້ນມາກ່ອນ ບາດທ້າຍໆເອົາພວກຫີນຂຶ້ນມາພໍດີຖົມ ກໍເລີຍເອົາຕົວນີ້ຖົມ ກໍຄັກຄືກັນ. ຄັນຊິວ່າຖ້າກ້ອນອິດກ້ອນປູນ ເສດອິດເສດປູນນີ້ກໍ ໂອ້ ບໍ່ມີແລ້ວ ແຖວເຂດນີ້ກໍຍາກເຕີບ. ເຮືອນຊາກປະຫຼັກຫັກພັງນີ້ກໍຫາຍາກແລ້ວ ພໍ່ແມ່ພີ່ນ້ອງນະ. ນີ້ບັນຍາກາດຕອນຄ່ຳຫົວແລງ ພໍ່ແມ່ພີ່ນ້ອງເນາະ ມາເບິ່ງບັນຍາກາດນຳກັນ. ກະບ່າວນົງກະຈັດຕາມຄຳຂໍຂອງ FC ຫັ້ນແຫຼະ ພໍ່ແມ່ພີ່ນ້ອງ ເພາະວ່າບາງ FC ຫຼາຍຄົນກໍວ່າແນະນຳທາງທີ່ດີນັ້ນແຫຼະ ເພິ່ນວ່າເອົາສອງຂຸມດີກວ່າ ພໍ່ແມ່ພີ່ນ້ອງ ເອົາສອງຂຸມ ເອົາສອງຂຸມດີກວ່າ ດີກວ່າຂຸມດຽວ. ຂຸມດຽວມັນອາດຈະມີບັນຫາໃນອະນາຄົດ ມັນແກ້ຍາກ. ແນວເລື່ອງຫັ້ນ ແນວເລື່ອງຫ້ອງນ້ຳນີ້ ບໍ່ມີຜູ້ໃດຢາກແກ້ດອກເນາະ ແກ້ທາງລຸ່ມ ມັນແກ້ຍາກ ແນວມັນເໝັນ ແນວສົກກະປົກ ກໍບໍ່ມີຜູ້ໃດແກ້ຍາກ. ແຕ່ບ່າວນົງກໍຄິດໄວ້ຢູ່ ຖ້ານ້ຳມັນເຕັມອີ່ຫຼີກໍບໍ່ຕ້ອງໄປຈ້າງ ພໍ່ແມ່ພີ່ນ້ອງ ບ່າວນົງຊິຕັກຂຶ້ນມາຫົດຕົ້ນໄມ້ທີ່ບ່າວນົງປູກ ເພາະວ່າເລື່ອງນີ້ບ່າວນົງບໍ່ໄດ້ຊີຣຽສປານໃດ ເລື່ອງເໝັນເລື່ອງອັນນີ້ ບ່າວນົງເປັນຄົນແບບທຳມະດານະ ບໍ່ໄດ້ຂີ້ດຽດ ບໍ່ໄດ້ອີ່ຫຍັງດອກ. ແນວໝູ່ນີ້ເຄີຍສຳຜັດມາແລ້ວ ກໍເລີຍຊິວໆ ໃຫ້ເວລາ ຈະເອົານ້ຳຕົວນັ້ນມາເຮັດເປັນປຸ໋ຍບໍ ໄປຫົດໃບໄມ້ ໄປຫົດພວກເສດໃບໄມ້ບໍ ປະສົມກັບດິນໃຫ້ມັນກັດໃບໄມ້ເລັວໆນະ ມາເຮັດເປັນປຸ໋ຍຊີວະພາບ ວ່າຊັ້ນເຖາະເນາະ. ມື້ນີ້ກໍຖືວ່າບັນຍາກາດຫົວຄ່ຳຫົວແລງ ປະມານ 5-6 ໂມງແລງແລ້ວພີ່ນ້ອງ. ອ້າຍເພິ່ນກໍຂຸດໃຫ້ເສົານີ້ເກືອບຫຼາຍເຕີບ ເພິ່ນຂຸດໃຫ້. ຊ່ວງນີ້ບ່າວນົງກໍໃຫ້ເພິ່ນສະມາພີ້ ສະມາພີ້ ເພື່ອອະນາຄົດອາດຈະຄູນຂຶ້ນໃຫ້ເຮັດໃຫ້ມັນສູງກວ່າຕົວນັ້ນນະ ໃຫ້ມັນສູງກວ່າ ແລ້ວເຮົາຄ່ອຍເຮັດພື້ນຫ້ອງນ້ຳພໍດີເລີຍໃຫ້ພີ່ນ້ອງ ເພື່ອເທພື້ນນະ. ເອົາ ໄປເບິ່ງບັນຍາກາດການຂຸດຕອນຫົວຄ່ຳຫົວແລງ ຂຸດຈັກພໍໄດ້ເຫື່ອອອກໃຫ້ພີ່ນ້ອງ. ສ່ວນຫຼາຍບ່າວນົງຊິໄດ້ເຮັດແຕ່ຊ່ວງເຊົ້າ ເພາະວ່າຊ່ວງເຊົ້າມັນເຢັນດີ ຕີ 4 ຕີ 5 ຫາ 6 ໂມງ ມັນເຢັນດີ ບໍ່ເມື່ອຍເລັວ. ໄປພີ່ນ້ອງ ໄປເບິ່ງນຳກັນ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄົນ. ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ. ສະບາຍດີເດີພໍ່ແມ່ພີ່ນ້ອງລຸງປ້າທີ່ຢູ່ຕ່າງປະເທດ. ມື້ນີ້ກະຊ່ວງເຊົ້າປະມານ 5 ໂມງເຄິ່ງ ພໍ່ແມ່ພີ່ນ້ອງ ຊິມາລຸຍຫ້ອງນ້ຳຕໍ່. ນີ້ກະອ້າຍເພິ່ນກະໄດ້ຂຸດຊ່ອຍເກືອບແລ້ວ ຂຸມທີສອງ ເພິ່ນຂຸດຕັ້ງແຕ່ຕີ 4 ພຸ້ນແຫຼະ ເກືອບແລ້ວ ເອົາລົງອີກໜ້ອຍໜຶ່ງເພິ່ນວ່າ. ເພາະວ່າມັນຍັງບໍ່ທັນໄດ້ລະດັບໂຕເກົ່າ ໂຕໃໝ່. ເອົາລົງອີກໜ້າຈົກໜຶ່ງ ໜ້າຈະພໍດີ ໜ້າຈະພໍດີໄດ້ສອງທໍ່ ສອງທໍ່ນິດໆ ໃຫ້ມັນໂຜ່ຂຶ້ນ. ໂຕນັ້ນໃສ່ສອງ ພໍ່ແມ່ພີ່ນ້ອງ ໂຕນັ້ນສອງ ໂຕນີ້ສາມ ຄາດວ່າ ເພາະວ່າໃສ່ຫ້າທໍ່ ສູງຕ່ຳແດ່ ມັນຈັ່ງເທນ້ຳລົງມາພີ້ເນາະ. ກໍຄັກອີກແບບໜຶ່ງ ຕົວໜຶ່ງສູງ ຕົວໜຶ່ງຕ່ຳ ມັນຈັ່ງໄຫຼດີມາທາງນີ້. ເຮົາກໍຊິໄດ້ໃສ່ທໍ່ຕົວນັ້ນແບບ ຊິສັ້ນໆເລີຍ. ດິນຕົວນີ້ກະຊິໄດ້ຄວັດອອກມາ ປັບໜ້າ. ໂຕຊິຖົມກະຊິເອົາແຕ່ທາງຫຼັງ ພີ່ນ້ອງ ເອົາແຕ່ທາງຫຼັງຖົມ. ທາງຫຼັງນີ້ຖືວ່າເປັນຫີນງາມພໍດີ ເປັນຫີນ ມັນບໍ່ມີເສດອິດເສດປູນ ເອົາເສດຫີນຕົວນີ້ແຫຼະ ເອົາມາກົບໆຂ້າງໆ ເພື່ອໃຫ້ມັນລະບາຍອາກາດໄດ້ດີ. ເສດອິດເສດປູນບໍ່ຄ່ອຍມີ ເພິ່ນນະ ເສດດິນບລັອກແຖວນີ້ກໍບໍ່ຄ່ອຍມີ. ໄປເບິ່ງບັນຍາກາດນຳກັນ.ຂຸມທີສອງຖືວ່າເຖິງລະດັບແລ້ວ ພີ່ນ້ອງ ໜ້າຈະໄດ້ແມັດໜຶ່ງພໍດີ ກໍຊິໄດ້ສອງທໍ່ ທໍ່ລະ 50 ເຊັນ ລຽບຮ້ອຍ ລຽບຮ້ອຍແລ້ວ ລຽບຮ້ອຍແລ້ວ. ທໍ່ຂຸມທີສອງສຳເລັດເສັດສິ້ນເນາະ. ປາດໂທ້ ຖືວ່າແລ້ວລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ອັນພີ່ຊາຍເພິ່ນກໍໄດ້ມາຂຸດຊ່ອຍຕັ້ງແຕ່ເຊົ້າ ເມື່ອວານນີ້ເພິ່ນກໍຂຸດ ມື້ນີ້ເພິ່ນກໍລຸຍອີກ. ປາດໂທ້ ລຽບຮ້ອຍແລ້ວເດີບາດນີ້. ທາງເທິງນີ້ກະຖືວ່າຊິເຮັດພື້ນເລີຍ ເຮັດພື້ນລະດັບນີ້ ອາດຈະສູງໂພດ ອາດຈະເກ່ຍໆລົງອີກໜ້ອຍໜຶ່ງ ຄວາມສູງເກືອບ 20-30 ພຸ້ນເດ້ ພໍ່ແມ່ພີ່ນ້ອງ ຖືວ່າສູງເຕີບນະ. ແຕ່ວ່າໄດ້ແລ້ວ ຂຸມທີສອງ. ວັນກ່ອນກໍຄິດຍາກຢູ່ ເພາະວ່າ ປ້າ ຂ້ອຍຊິຂຸດຂຸມທີສອງ. ນີ້ແຫຼະ ບາງສິ່ງບາງຢ່າງເຮົາຍັງບໍ່ທັນລົງມື ເຮົາກໍຄິດໄປກ່ອນແລ້ວວ່າ ມັນຍາກ ມັນລຳບາກ ຍັງບໍ່ທັນລອງ ຍັງບໍ່ທັນລົງມື. ຄົນເຮົານີ້ ຈິດໃຈເປັນສິ່ງສຳຄັນອີ່ຫຼີ ພໍ່ແມ່ພີ່ນ້ອງ. ບາງສິ່ງບາງຢ່າງຕ້ອງລົງມືເຮັດກ່ອນ ຍາກຫຼືບໍ່ຍາກລອງກ່ອນ. ຍາກຈຶ່ງວ່າຫາທາງແກ້ນະ ແກ້ບໍ່ອອກຈຶ່ງວ່າ ໂອເຄ ໄປຕໍ່ບໍ່ໄດ້. ແຕ່ບ່າວນົງຄິດທຳອິດວ່າຢາກໃສ່ອັນຫຼຸມດຽວຫົກທໍ່ເລີຍ ແຕ່ອ້າຍວ່າ ໂອ້ ຄັນຫົກທໍ່ກໍເລິກເຕີບເດ້ ມັນກໍຊິ ນ້ຳກໍຊິອອກແລ້ວ ສ່ຳນີ້ມັນກໍຍັງອອກແລ້ວ ພໍ່ແມ່ພີ່ນ້ອງ. ຂະໜາດແມັດ 50 ເດ້ນີ້ ແມັດ 50 ມັນຍັງອອກບໍ່ເລີຍນີ້ ແມັດ 50 ຍັງອອກສ່ຳນີ້. ຄັນແມັດ 2 ແມັດມັນຊິສ່ຳໃດ? ເພາະວ່າທາງເທິງນະມັນເປັນບໍ່ສະນ້ຳທາງເທິງ ມັນກໍເລີຍ ນ້ຳມັນກໍເລີຍຊຶມອອກມາໄດ້ນະ ພໍ່ແມ່ພີ່ນ້ອງ. ຄັນລະດັບນີ້ນະບໍ່ເປັນຫຍັງ ບໍ່ອອກງ່າຍ. ຢ້ານວ່າລະດັບນີ້ກໍຢ້ານສາມທໍ່ຢູ່ ພໍ່ແມ່ພີ່ນ້ອງ. ກໍບໍ່ເປັນຫຍັງ ບາງເທື່ອກໍອາດຈະໃສ່ຮອດຫົກທໍ່ກໍບໍ່ເປັນຫຍັງ. ບ່າວນົງກໍຈະໄດ້ກໍຊື້ມາເພີ່ມເນາະ ພໍ່ແມ່ພີ່ນ້ອງ. ໂອ້ ຄັກໆໆ ສຸດຍອດ. ຖືວ່າສຳເລັດເສັດສິ້ນການຂຸດ. ອັນນີ້ກໍຕົກຮອດ 4 ມື້ພໍດີ 4 ມື້ແລ້ວເລີຍ ພໍ່ແມ່ພີ່ນ້ອງ. ຖືວ່າອະລັງການ ອະລັງການງານຊ່າງ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຖືວ່າການຂຸດຫຼຸມຫ້ອງນ້ຳ ກໍຖືວ່າສຳເລັດເສັດສິ້ນໄປຢ່າງດ້ວຍດີ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ຫຼາຍຄົນ ຫຼາຍ FC ກໍວ່າຂຸດສອງບໍ່ ພໍ່ແມ່ພີ່ນ້ອງ, ຫຼາຍຄົນແນະນຳມາເຮັດສອງບໍ່ດີກວ່າເນາະ. ກະບ່າວນົງກະຈັດໃຫ້ຕາມ FC ບອກ ພໍ່ແມ່ພີ່ນ້ອງ. ຖືວ່າສຳເລັດລຽບຮ້ອຍ ຂຸດກັນເກືອບ 4 ມື້ນະ ບໍ່ນັບມື້ແລກກະບ່າວນົງແຄ່ລອງມືຊື່ໆ, ມື້ທີສອງເອົາຈິງເອົາຈັງ, ມື້ທີສາມໂຕນີ້ກະແລ້ວ, ມື້ທີສີ່ໂຕນີ້ກະຖືວ່າລຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ເອົ້າ ຈັ່ງໃດກໍຂໍມົກຂອບໃຈຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນເດີ ທີ່ຊັບພອດບ່າວນົງ, ຂໍມົກຂອບໃຈຂອບຄຸນຫຼາຍໆ.